ຄົບຫ້າມື້ແລ້ວເນາະ ກ່ອນເຮົາຊິໄປຫາທ່ານໝໍທີ່ເພິ່ນນັດເຂົ້າໄປຄລີນິກເນາະ ໄປແກະເປືອກອອກ ແລະ ປ່ຽນເປືອກໃໝ່ເນາະ. ເຮົາກໍພາເດັກໆມາຍ່າງຫຼິ້ນຢູ່ສູນການຄ້າເອເຕັກເນາະ. ນີ້ເຮົາກຳລັງມາຮອດຄລີນິກ ແລະ ທ່ານໝໍເພິ່ນກະແກະອອກໃຫ້ເນາະ ຄ່ອຍແກະອອກໃຫ້ ເພາະວ່າເຮົາເປັນຄົນຜິວແຫ້ງເນາະ ມັນກໍຈະຕິດໜຽວຕິດໜຶກແດ່ ແລ້ວກະຮູ້ສຶກເຈັບໆເນາະ ເພາະວ່າແຜເຮົາຍັງບວມຫຼາຍ ຍັງບວມ ແລ້ວນີ້ຫຼັງເຮົາກໍຍັງບໍ່ເຫັນຊົງງາມອີກ ເພາະວ່າມັນຍັງບວມເນາະ ຫາກໍໄດ້ຫ້າມື້. ຫຼັງຈາກນັ້ນເພິ່ນກະຈັບປຶ້ງໃຫ້ເນາະ ວ່າເປັນແນວໃດ ແລ້ວເພິ່ນກະຕິດໄວ້ອີກເນາະ ບາງໆໄວ້ໃຫ້ອີກ. ເຮົາກະນີ້ຫາກໍມາໄດ້ສະຜົມສະຫຍັງເນາະ 7 ມື້ບໍ່ໄດ້ສະຜົມ ມາສະຜົມ ແຕ່ວ່າຊົງດັງກໍຍັງເຫັນບໍ່ຄັກບໍ່ງາມບໍ່ຊັດເຈນປານໃດເນາະ ເພາະວ່າມັນຍັງບວມຍັງໄຂ່ຢູ່ ຕ້ອງໄດ້ຕິດຕາມໄປອີກ.